ຮໂລ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເອັນມິນິ. ມື້ນີ້ເນາະ ດຽວຈະພາທຸກຄົນມາເບິ່ງການຫຼິ້ນເກມຂອງເຮົາ ເກມພັບຈີ ຢູ່ໃນເວີຊັນຂອງຈີນເນາະ. ໄປເບິ່ງກັນວ່າ ຫຼິ້ນໆໄປແລ້ວເຮົາຈະເປັນແນວໃດ. ໂຕນີ້ແມ່ນຈະເປັນພາກພິເສດ ມັນຈະມີຢູ່ 52 ຄົນ. ໂຕນີ້ເປັນແຜນທີ່. ດຽວນີ້ກໍລໍຖ້າເວລາທີ່ຈະລົງເຄື່ອງບິນເນາະ. ດຽວ ສາມ ສອງ ໜຶ່ງ ໄປເລີຍ. ໂອເຄ ໂຕນີ້ 52 ຄົນ ແຜນທີ່ມັນຈະຮັດສັ້ນໜ້ອຍໜຶ່ງ ແລ້ວແຖວນີ້ມັນຈະມີເກາະປ້ອງກັນມາຫຍັງ ໂຕນີ້ຈະຄັກກວ່າ. ອັນນີ້ຈະລົງນຳໝູ່ເນາະ ເພາະວ່າຂອງພຸດແມ່ນເບີ 4. ນີ້ລົງແລ້ວ. ເຮົາມາລົງຢູ່ຈຸດນີ້ ສີ່ຄົນໄປນຳກັນເລີຍ. ສ່ວນຫຼາຍຄິດວ່າຫຼິ້ນເປັນທີມ ມັນຈະຊະນະງ່າຍກວ່າແຍກເປັນອັນຄົນລະທິດລະທາງເນາະ, ແຕ່ມັນກໍມີທັງຂໍ້ເສຍແລ້ວກໍຂໍ້ດີ. ຊ້ານິດໜຶ່ງ. ເອົ້າ ເບີ 1 ຄ້າງຊະນັ້ນ ເພາະວ່າເຮົາໄປນຳເບີ 1 ເນາະ. ດຽວຖ້າອີກຈັກໜ້ອຍດີກວ່າ. ເຮົາຢູ່ທາງພຸ້ນ. ອຸ້ຍ ດຽວເຮົາລົງໄປເອງເລີຍເນາະ. ເຮົາກົດຍົກເລີກກັນນຳເບີ 1. ໂອ້ຍ ມາລົງແຖວນີ້ບໍ່ມີເຮືອນຈັກໜ້ອຍ. ຈັກໜ້ອຍກໍຮອດພື້ນດິນແລ້ວ. ອີກນິດໜຶ່ງ ຈະໄປຊອກເຮືອນແຖວໃດດີວະ? ເກມນີ້ຢ້ານຕາຍໄວຢູ່ ຕານີ້. ຈະຊະນະບໍ່ນີ້? ທາງນັ້ນມີເຮືອນ ໄປທາງນັ້ນລະກັນ. ກ່ອນອື່ນໝົດ ເຮົາລົງປັບ ເຮົາຕ້ອງໄປຊອກບ່ອນທີ່ແບບວ່າປອດໄພໄວ້ກ່ອນເນາະ, ຊອກເຮືອນ. ສິ່ງສຳຄັນຢ່າງໜຶ່ງທີ່ຈະຈັບນັ້ນກໍຄືປືນ ແລະ ຕໍ່ມາເກາະປ້ອງກັນ. ເຂົ້າໄປໃນເຮືອນນີ້ຕໍ່ເລີຍເນາະ, ຈະບໍ່ມີຫຍັງເລີຍ. ໄປຊອກເຮືອນບ່ອນໃໝ່ຕໍ່ ໄປບ່ອນອື່ນຕໍ່. ເບີ 2 ຢູ່ຫັ້ນ. ເຮືອນຫຼັງນີ້ຊິມີຫຍັງບໍ່? ມີໝວກຢູ່ອັນໜຶ່ງ. ເຂົ້າທາງນີ້ເອົາ. ບ່ອນເມື່ອກີ້ນ້ອຍໂພດ ເກັບໄວ້ເລີຍ. ໂຕໃດເປັນຕາເກັບກໍເກັບໄວ້ກ່ອນ ເພື່ອເປັນອາວຸດປ້ອງກັນຕົວ. ແຖວນີ້ມີຄົນມາອີກ. ແຖວນີ້ເກັບລູກປືນໄວ້ກ່ອນ. ຂຶ້ນໄປຊັ້ນເທິງບາດນີ້ນະ. ບໍ່ມີຫຍັງເລີຍ. ດຽວມັນຈະມີຄົນຢູ່ລຸ່ມ ລອງແກງລະເບີດໄປ. ຄົນໜີໄປແລ້ວເນາະ. ເຮົາລົງໄປເລີຍດີກວ່າ. ໄປຫາບ່ອນອື່ນຕໍ່. ຕານີ້ຊິຊະນະຫຼືແພ້ບຸນີ້? ເບີ 2 ມີອາວຸດລະ. ນີ້ກໍບໍ່ມີ. ໂອເຄ ມາເອົາລະເບີດກ່ອນເນາະ. ລູກປືນເກັບໄວ້ກ່ອນ. ແຖວນີ້ກໍບໍ່ມີອາວຸດອີກ. ໂອ້ຍ ດຽວໄປຂຶ້ນລົດໄປບ່ອນອື່ນດີກວ່າ. ໄປເລີຍ. ຊິຂຶ້ນບໍ່ຂຶ້ນນີ້? ຊອກຈຸດບ່ອນມີອາວຸດ ໄປເຮືອນໃໝ່ດີກວ່າ. ຢູ່ນີ້ມີ ຄິດວ່າມີຄົນຢູ່ນີ້. ດຽວມາເບິ່ງເຮືອນຫຼັງນີ້ກ່ອນ. ໂອເຄເນາະ. ຢູ່ນີ້ຈະມີອາວຸດບໍ່? ໂອ້ຍ ມີອາວຸດຢູ່ນີ້. ມີຂອງປ້ອງກັນຕົວແລ້ວເນາະ. ເບິ່ງຢູ່ເຮືອນນີ້ ໄດ້ຢາແລ້ວ. ໄດ້ຊຸດ ໄດ້ເກາະລະ ໄດ້ຖົງລະ. ກ່ອນອື່ນໝົດທີ່ເຮົາຈະຂຶ້ນໄປ ເຮົາຕ້ອງປິດປະຕູໄວ້ ເພື່ອເປັນບ່ອນປ້ອງກັນບໍ່ໃຫ້ເຂົາເຂົ້າມາຍິງເຮົາໄດ້ງ່າຍເນາະ ໃນກໍລະນີທີ່ເຮົາມີອາວຸດໜ້ອຍ ຫຼືວ່າບໍ່ມີອາວຸດຕິດໂຕຫຼາຍ. 正在缩圈，赶快离开。 ແຖວນີ້ ບັດນີ້ກະອອກໄປຫາອາວຸດບ່ອນໃໝ່ຕໍ່. ໂອ້ຍ ຢູ່ຫັ້ນມີຄົນ ເຮົາຂີ່ລົດໄປຢຽບມັນເລີຍເນາະ. ເອົາໄວ້ກ່ອນດີກວ່າ ໄປຊອກອາວຸດກ່ອນ ຍັງບໍ່ມີອາວຸດພຽງພໍ ໄປກະຄືຊິເອົາຕົວເອງໄປຕາຍ. ຕາຍແລ້ວ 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 ອົດທົນເສຍເລືອດໜ້ອຍໜຶ່ງ ບໍ່ຊັ້ນຖ້າເຮົາໄປທາງນ້ຳແລ້ວມັນຈະໄປຊ້າ ເຮົາອົດຂີ່ລົດມາທາງນີ້ໜ້ອຍໜຶ່ງເນາະ. ແຮງຟ້າວແລ້ວກະແຮງຊິຕາຍ. ອີກໜ້ອຍດຽວກະວິດລະ. ຈະທັນຫຼືບໍ່ທັນ? ອີກໜ້ອຍດຽວ ອີກໜ້ອຍດຽວ. ຍັງບໍ່ວິດເທື່ອ. ຕາຍແລ້ວ. ວິດລະ ວິດລະ. ໂອເຄ ດຽວໄປຊອກບ່ອນຫຼົບກ່ອນເນາະ. ຊອກບ່ອນຫຼົບ ເພີ່ມນ້ຳຢາ ເພີ່ມພະລັງກ່ອນ. ເອົາເຮືອນຫຼັງນີ້ລະກັນ. ຊອກເຂົ້າໄປເລີຍ ຫຼັງໃດກໍໄດ້ໄວທີ່ສຸດ ກ່ອນທີ່ເຂົາເຈົ້າຈະຊູມມາຍິງເຮົາ. ນີ້ ເຮົາໄດ້ລະ ມີຂອງດີລະ ໄດ້ລູກປືນແລ້ວ. ຊອກອາວຸດຕໍ່. ໂອເຄລະເນາະ ເຮົາໄປເຮືອນບ່ອນອື່ນເລີຍດີກວ່າ. ຢູ່ແຖວນີ້ມີຄົນເນາະ ມັນຈະເຫັນໄດ້ວ່າມີຮອຍຕີນສີແດງຢູ່ອັນນັ້ນ. ດຽວເຮົາເຂົ້າມາໃນເຮືອນ ເຮົາຕ້ອງຊອກມາໃຫ້ເຫັນ ເຫັນລະ ນີ້ແລ້ວອາວຸດຂອງເຮົາ ຖົງເຮົາ. ໂອເຄ ດຽວນີ້ກະທີ່ຍັງເຫຼືອຢູ່ 40 ຄົນເນາະ ແລ້ວກະເຮົາຂ້າໄປແລ້ວຄົນໜຶ່ງ ມັນຈະຢູ່ທາງເບື້ອງຊ້າຍ ທາງເທິງສຸດຂອງຊ້າຍມື. ເພີ່ມເລືອດກ່ອນ ແລ້ວກະໄປຕໍ່. ດຽວເຮົາຈະໄປຫາເບີ 2 ເນາະ. ດຽວນີ້ຢູ່ໃນທີມເບີ 1 ຫັ້ນຕາຍແລ້ວ ຍັງເບີ 2 ເບີ 3. ດຽວນີ້ເຫຼືອ 38 ຄົນ. ດຽວນີ້ເຮົາເຂົ້າມາຢູ່ໃນວົງສີຂາວແລ້ວເນາະ. ເຂົ້າມາເອົາຢູ່ໃນຊອກເຄື່ອງ. ລູກປືນເຮົາບໍ່ເອົາລະ ເຮົາມີແລ້ວ. ສຳຄັນລະແມ່ນ ອຸ້ຍ ມີຄົນ. ສຳຄັນລະແມ່ນເຮົາຊອກ ຖ້າໄດ້ອັນເລນກ້ອງຊູມຂອງປືນຫັ້ນຈະຄັກຫຼາຍ. ປ່ຽນ ປ່ຽນປືນເນາະ ເບິ່ງລູກປືນກ່ອນວ່າມີເທົ່າໃດ. ລູກປືນຫຼາຍຢູ່ ເກັບໄວ້. ໂອ້ຍ ມີຄົນຍິງມາອີກແລ້ວ. ຢູ່ໃສ ຢູ່ໃສ? ອໍ ທາງນັ້ນ ຍິງເລີຍ. ຕຶບໆ ຕາຍແລ້ວ. ອຸ້ຍ ຍັງບໍ່ຕາຍ. ເອົາ ປ່ຽນເລນ ບໍ່ມີ ຕ້ອງໄດ້ໃຊ້ໂຕນີ້ຕໍ່ໄປ. ຢູ່ທາງພຸ້ນເນາະ ຍັງບໍ່ຕາຍເທື່ອ ຕ້ອງຍິງໃຫ້ຕາຍ ບໍ່ຊັ້ນເຂົາຈະກັບມາຂ້າເຮົາ. ໃສ່ບ່ອນຊຸມສີແດງຕາຍແລ້ວ. ເຂົ້າໄປໃນເຮືອນຕໍ່ ໄປເອົາ ໄປເກັບຢາ. ຂຶ້ນຊັ້ນເທິງເລີຍ. ຊິເກັບລູກປືນຕໍ່. ດຽວນີ້ກໍເອົາເຄື່ອງທີ່ເຮົາ ມັນບໍ່ຈຳເປັນເນາະ ເຮົາໃຊ້ບໍ່ໄດ້. ມັນຈະມີກາສີແດງຢູ່ທາງເທິງ ເຮົາກໍເກັບຖິ້ມເລີຍ ເພື່ອວ່າກະເປົາເຮົາມັນຈະມີທີ່ວ່າງໃສ່ລູກປືນຫຼາຍ. ນີ້ເຮົາມາປ່ຽນປືນ ກຽມໃສ່ລູກປືນປະໄວ້ພ້ອມ. ກຽມລົງໜີໄປເລີຍເນາະ ເພາະວ່າວົງມັນສີຂາວຫັ້ນ ໃກ້ຈະປ່ຽນຮັດໄປລະ. ໂອ້ ລູກປືນພໍດີເລີຍ. ເຫັນຄົນລະຄົນໜຶ່ງ ດຽວຊູມເບິ່ງ ຍິງໄດ້ບໍ່ນີ້? ຍິງໄດ້. ໄປໃສລະ? ອຸ້ຍ ຢູ່ທາງນັ້ນ. ດຽວເຮົາເຂົ້າໄປຫາໝູ່ເຮົາເລີຍເນາະ. ໄປທາງໃດດີຫວາ? ດຽວ ຕອນນີ້ກຽມໄປຕໍ່ເນາະ ຂຶ້ນລົດ ແລ້ວກະເຮົາຂັບລົດເຂົ້າໄປມັນຈະໄວກວ່າ. ອຸ້ຍ ດຽວນີ້ເບີ 2 ກັບເບີ 3 ກໍຕາຍລະ ຍັງທີມເຮົາມີແຕ່ເຫຼືອເຮົາຄົນດຽວເນາະ ເຫຼືອ 29 ຄົນດຽວນີ້. ດຽວ ອຸ້ຍ ຢູ່ແຖວນີ້ມີຄົນຢູ່ ມີຄົນຢູ່ທາງຫຼັງ ຂີ່ລົດຢຽບມັນເລີຍ. ອຸ້ຍ ໝຸນໆຢູ່ນີ້. ອຸ້ຍ ເຫັນໂຕລະ ແນວໃດດີບາດນີ້? ຂີ່ລົດຕໍ່ໄປ ຊອກຍິງຕໍ່ໄປ ບໍ່ຊັ້ນເຮົາກໍຕາຍ. ຕາມເລີຍ ນີ້ບາດເຈັບແລ້ວ ເປັນໂອກາດຂອງເຮົາແລ້ວເນາະ. ຕາຍແລ້ວ ຢູ່ທາງນັ້ນຍັງມີຄົນອີກ ເຫັນແລ້ວ ເຫັນແລ້ວ ມີສອງຄົນ ນີ້ ແລ້ວກໍ ອຸ້ຍ ຢູ່ຫັ້ນກໍມີອີກຄົນໜຶ່ງ ຈັດການຕໍ່ເລີຍ. ມັນໂດດຂຶ້ນຢູ່ເນາະ. ອຸ້ຍ ນ້ຳມັນບໍ່ພໍ ເຮົາລົງມາຍິງມັນດີກວ່າ ມີແຕ່ມັນຂຶ້ນລົດເນາະ ບໍ່ຊັ້ນນີ້ເຮົາຕາຍແຫຼະ. ທີນີ້ເຫຼືອ 23 ຄົນ ເຮົາປ່ຽນເລນກ້ອງດີກວ່າ ໃສ່ເລນທີ 3 ກັບເລນທີ 4. ລົດເຮົານີ້ກໍຂຶ້ນບໍ່ໄດ້ລະ ມາເກັບເອົາຢາເອົາແມ່ນຫຍັງຕໍ່ເນາະ ເອົາເຄື່ອງສຳຄັນ. ດຽວນີ້ເຮົາກໍໄປຕໍ່ເລີຍ ເຂົ້າໄປວົງມົນເລີຍ. ໂຕນີ້ມັນຈະເຮັດໃຫ້ເຮົາບິນໄດ້ເນາະ. ເຮົາກົດໂຕກະໂດດຂຶ້ນຫັ້ນ ກົດຄ້າງໄວ້ແລ້ວມັນຈະຂຶ້ນໄປເອງເລີຍ. ຢູ່ທາງໜ້າຈະມີເຮືອນເນາະ ເຮົາເຂົ້າໄປຢູ່ບ່ອນຫັ້ນມັນຈະປອດໄພທີ່ສຸດ ເພາະວ່າເຮົາສາມາດເຂົ້າໄປຫຼົບໄປຫຍັງໄດ້ ແລ້ວກະໄປຊຸມຍິງໄດ້. ຢູ່ແຖວນີ້ຈະໄດ້ປຽບ ແຕ່ວ່າມັນຈະເສຍປຽບເມື່ອຖືກລຸມ ແລ້ວເຂົາໂຍນລະເບີດໃສ່. ຢູ່ທາງນັ້ນເຍອະເກີນເນາະ ເບື້ອງຊ້າຍນີ້ ເຮົາຊູມໄປເລີຍ. ນີ້ຕາຍແລ້ວ. ຢູ່ທາງນີ້ກໍມີອີກຄົນໜຶ່ງ ຕາຍແລ້ວ ຂ້າໄດ້ແລ້ວແປດຄົນ. ຢູ່ທາງລຸ່ມພຸ້ນກໍຍັງມີ ເຫັນບໍ່ ເຫັນບໍ່ ນີ້ກຳລັງມາ ນີ້ ນີ້ ຍິງຢູ່ ທົນດີເຕີບ. ບາດເຈັບລະ ອີກໜຶ່ງ ຕາຍແລ້ວບາດນີ້ ເຫຼືອ 12 ຄົນ ທາງນັ້ນກໍຄົນອີກ ຈັ່ງ ອຸ້ຍ ບໍ່ຖືກເກີນ ມັນຢຸດລະ ອຸ້ຍ ມີຄົນຍິງເຮົາ ເຫັນທີຈະຍາກ ມາເບິ່ງຢູ່ທາງນີ້ມີໃຜຍິງ. ໃຜຍິງວະ? ເຂົ້າມາຢູ່ໃນເຮືອນກ່ອນ ເພື່ອເຮົາຈະມາຊອກກ່ອນ. ເຮົາເຫັນລະ ຢູ່ທາງນັ້ນ ຊູມໄປເລີຍ ນີ້ ປຶດໝົດ. ຕາຍແລ້ວເນາະ ຖືກຄົນອື່ນຍິງຕາຍລະ. ຍັງເຫຼືອຫົກຄົນດຽວນີ້ນະ. ດຽວໝອກມາແລ້ວ ເຮົາຕ້ອງຟ້າວໄປລະ ຕ້ອງຊອກຄົນໃຫ້ເຫັນແລ້ວບາດນີ້. ອໍ ຢູ່ລຸ່ມພຸ້ນ ໃຜມາຍິງເຮົາຢູ່ໃສນີ້? ຍິງອັນນີ້ຕາຍກ່ອນ ດຽວລະກະໄປຍິງອັນນີ້ຕໍ່ນີ້ ນີ້ ນີ້ມັນນະ. ອຸ້ຍ ໃຜຍິງເຮົາວະ? ຕາຍລະ ຢູ່ທາງພຸ້ນກໍມີ. ອໍ ມັນຢູ່ລຸ່ມພີ້ເອງ. ມາພັກໄວ້ກ່ອນ ຕ້ອງເຕີມເລືອດກ່ອນໜ້ອຍໜຶ່ງ. ສຳຮອງໄວ້ ມັນລົງໄປໃສລະບຸ? ດຽວຍິງກັນໃຫ້ກ່ອນສັກໜຶ່ງ. ແນວດີເນາະ ປືນມັນຈະເດັ່ງໜ້ອຍໜຶ່ງ. ຕາຍແລ້ວ ເຫຼືອສອງຄົນບາດນີ້. ນີ້ ເຮົາມາຈັດການກັບມັນຄົນສຸດທ້າຍ. ຕຶ້ງ ປືນຕາຍແລ້ວ ແລະເກມນີ້ເຮົາກໍຊະນະແລ້ວບາດນີ້. ຂ້າທັງໝົດ 13 ຄົນເນາະ. ແລ້ວພົບກັນໃໝ່ ຖ້າມັກຢ່າລືມກົດໄລກົດແຊ. ບາຍບາຍ.